ຕາມຄວາມເປັນຈິງເນາະ ປະເທດລາວມີດີຫຍັງແດ່? ລະຂ້ອຍນີ້ນະ ຂ້ອຍຢູ່ປະເທດໄທ ຊີວິດຂ້ອຍດີຂຶ້ນ ຄອບຄົວທາງບ້ານຂ້ອຍມີຢູ່ມີກິນກໍຍ້ອນປະເທດໄທ. ຂ້ອຍເຫັນຄລິບນີ້ແລ້ວຂ້ອຍອົດບໍ່ໄດ້ເນາະ. ປະເທດລາວມັນດີໝົດທຸກຢ່າງ ກູຊິບອກ ແຕ່ວ່າມຶງນະມັນບໍ່ດີ ມຶງນະ. ໂອ້ຍ ຕອນຢູ່ປະເທດລາວແຫຼະ ນອນແຕ່ເວັນ ບໍ່ຫາເຮັດວຽກເຮັດງານຄືຄົນອື່ນ ຊີວິດມັນຊິດີຊັ້ນບໍ? ຢູ່ໃສກໍຄືກັນນັ້ນແຫຼະ. ພໍມາເຮັດງານຢູ່ໄທໄດ້ເງິນໄດ້ຄຳ ແລ້ວໄປເວົ້າປະເທດລາວບໍ່ດີຈັ່ງຊັ້ນຈັ່ງຊີ້. ໂອ້ຍ ກູໜ່າຍນຳມຶງເດ. ປະເທດລາວມັນດີທຸກຢ່າງ ທີ່ບໍ່ດີກໍມີແຕ່ມຶງນີ້ແຫຼະບໍ່ດີນະ. ນີ້ແຫຼະເຂົາວ່າພາສາບອກຊາດ ມາລະຍາດບອກຕະກູນນະ. ເຖິງມຶງຊິເວົ້າວ່າປະເທດລາວບໍ່ດີຈັ່ງຊັ້ນຈັ່ງຊີ້ຈັ່ງໃດກໍຕາມ, ມຶງກຳເນີດເກີດຈາກປະເທດລາວນັ້ນແຫຼະ ແລະພໍ່ແມ່ເຈົ້າກໍຢູ່ລາວຄືກັນ. ກູຊິຫາຄຳເວົ້າຈັ່ງໃດກັບມຶງດີວະ?